ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະນຳເອົາເລື່ອງລາວ ຂໍ້ມູນຂ່າວສານຕ່າງໆ ກ່ຽວກັບການຮ່ວມມືລະຫວ່າງລາວກັບປະເທດເພື່ອນບ້ານ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ໂດຍສະເພາະປະເທດລາວຂອງພວກເຮົາໃນປັດຈຸບັນນີ້ ກໍໄດ້ມີການເຊັນສັນຍາ ຫຼືວ່າເຊັນ MOU ຮ່ວມກັນກັບປະເທດເພື່ອນບ້ານໃນຫຼາຍໆຂົງເຂດດ້ວຍກັນ ທ່ານຜູ້ຊົມ, ບໍ່ວ່າຈະເປັນປະເທດກຳປູເຈຍ, ປະເທດຫວຽດນາມ, ປະເທດພະມ້າ ແລະກໍປະເທດໄທ. ປະເທດລາວຂອງພວກເຮົານັ້ນ ຕ່າງກໍໄດ້ໄປສະແຫວງຫາການຮ່ວມມືກັບບັນດາປະເທດເຫຼົ່ານີ້ທັງນັ້ນ, ໂດຍສະເພາະແມ່ນການຮ່ວມມືກັນທາງດ້ານການເມືອງ, ເສດຖະກິດ, ສັງຄົມ ແລະກໍການຮ່ວມມືກັນທາງດ້ານຄວາມໝັ້ນຄົງນຳອີກໄດ໋ທ່ານຜູ້ຊົມ. ຖືວ່າປະເທດລາວຂອງພວກເຮົານັ້ນ ກໍໄດ້ໃຫ້ຄວາມສຳຄັນກັບປະເທດເພື່ອນບ້ານເຫຼົ່ານີ້ເປັນຢ່າງຍິ່ງ. ນອກຈາກການໃຫ້ຄວາມສຳຄັນຕໍ່ບັນດາປະເທດເພື່ອນບ້ານເຫຼົ່ານີ້ແລ້ວ, ປະເທດລາວຂອງພວກເຮົາ ພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວນັ້ນ ກໍຍັງໄດ້ເດີນທາງໄປຜູກມິດ ຫຼືວ່າໄປກະຊັບມິດກັບບັນດາປະເທດຕ່າງໆ ໃນຂອບເຂດທົ່ວໂລກ ທີ່ຢູ່ນອກພູມິພາກອາຊີຕາເວັນອອກສຽງໃຕ້ຂອງພວກເຮົາ, ໂດຍສະເພາະແມ່ນຢູ່ໃນບັນດາປະເທດສະຫະພາບຢູໂຣບ ແລະກໍເອເຊຍກາງເປັນຕົ້ນ. ອັນນັ້ນຄືລາວເຮົາ ຫຼືວ່າລັດຖະບານລາວເຮົານັ້ນ ໄດ້ໃຫ້ຄວາມສຳຄັນ ເພາະມີແຕ່ທາງດຽວເທົ່ານັ້ນທີ່ຈະສາມາດຊ່ວຍໃຫ້ປະເທດລາວຂອງພວກເຮົານັ້ນ ສາມາດພັດທະນາເສດຖະກິດສັງຄົມໄປໄດ້ຢ່າງວ່ອງໄວ ແລະກໍກ້າວໃຫ້ມັນທ່ວງທັນກັບນານາຊາດໄດ້ນັ້ນເອງ ທ່ານຜູ້ຊົມ. ສຳລັບການຮ່ວມມື ຫຼືວ່າການເຊັນສັນຍາຮ່ວມມືລະຫວ່າງລາວກັບກຳປູເຈຍນັ້ນ, ຂ້າພະເຈົ້າຕາມທີ່ສັງເກດເຫັນນີ້ກໍມີຫຼາຍຂົງເຂດດ້ວຍກັນ, ແຕ່ວ່າຂົງເຂດທີ່ມັນກ່ຽວຂ້ອງກັບການດຳລົງຊີວິດປະຈຳວັນ, ກ່ຽວກັບການແກ້ໄຂບັນຫາປາກທ້ອງ, ການດຳລົງຊີວິດປະຈຳວັນຂອງປະຊາຊົນນັ້ນ ກໍໜ້າຈະມີສອງຂົງເຂດໃຫຍ່ໆ ທ່ານຜູ້ຊົມ, ນັ້ນກໍຄືຂົງເຂດການຄົມມະນາຄົມຂົນສົ່ງ ແລະກໍຂົງເຂດກະສິກຳ. ອັນນັ້ນຄືສອງຂົງເຂດໃຫຍ່ໆ ທີ່ລາວກັບກຳປູເຈຍໄດ້ເຊັນສັນຍາຮ່ວມກັນໄວ້ໃນບໍ່ພໍເທົ່າໃດເດືອນຜ່ານມານີ້ ທ່ານຜູ້ຊົມ. ເຊິ່ງຂົງເຂດກະສິກຳນັ້ນ ລັດຖະບານລາວ ແລະກໍລັດຖະບານກຳປູເຈຍນັ້ນ ກໍໄດ້ມີການເຊັນ MOU ຫຼືວ່າເຊັນຂໍ້ຕົກລົງເຫັນດີຮ່ວມກັນ ໂດຍອະນຸຍາດໃຫ້ທາງການຂອງກຳປູເຈຍນີ້ ຫຼືວ່າປະເທດກຳປູເຈຍນັ້ນ ສາມາດຂົນສົ່ງສິນຄ້າກະສິກຳ ໂດຍສະເພາະແມ່ນສິນຄ້າທີ່ກຳປູເຈຍສາມາດຜະລິດໄດ້ຢູ່ໃນປະເທດກຳປູເຈຍນັ້ນ ຂົນສົ່ງສິນຄ້າຜ່ານແດນຍັງດິນແດນຂອງປະເທດລາວນີ້ ໄປຂາຍຍັງປະເທດຈີນໄດ້, ໂດຍສະເພາະແມ່ນໝາກຖົ່ວລຽນບໍ, ເຂົ້າບໍ, ຫຼື ພືດກະສິກຳອື່ນໆ ທີ່ທາງການກຳປູເຈຍ ຫຼືວ່າປະຊາຊົນກຳປູເຈຍນັ້ນສາມາດຜະລິດໄດ້, ແຕ່ວ່າພົບພໍ້ກັບອຸປະສັກໃນການສົ່ງອອກສິນຄ້າເຫຼົ່ານີ້, ປະເທດລາວຈະອຳນວຍຄວາມສະດວກ ແລະກໍໃຫ້ບໍລິການທາງຜ່ານຈຸດນີ້ໄດ້. ອັນນັ້ນຄືກໍລະນີທີໜຶ່ງ. ກໍລະນີທີສອງທີ່ລາວກັບກຳປູເຈຍເຊັນສັນຍາຮ່ວມກັນນັ້ນ ກໍຄືການເຊັນສັນຍາຮ່ວມມືກັນທາງດ້ານການຄົມມະນາຄົມຂົນສົ່ງ, ໂດຍສະເພາະແມ່ນການພັດທະນາລະບົບລາງ. ທັງສອງປະເທດນີ້ກໍໄດ້ມີການສົນທະນາ ຫຼືວ່າປຶກສາຫາລືຮ່ວມກັນວ່າ ພວກເຮົາທັງສອງປະເທດນີ້ນະ ຄວນສຶກສາຄວາມເປັນໄປໄດ້ໃນການກໍ່ສ້າງເສັ້ນທາງລົດໄຟ ຫຼືວ່າເຮັດຫຍັງກໍເອີ້ນການຄົມມະນາຄົມຂົນສົ່ງລະບົບລາງນີ້ ລະຫວ່າງລາວກັບກຳປູເຈຍນີ້ ໃຫ້ມັນເຊື່ອມຈອດກັນ, ໃຫ້ມັນສາມາດໄປມາຫາສູ່ກັນໄດ້ຢ່າງສະດວກ ແລະກໍວ່ອງໄວຫຼາຍຂຶ້ນ. ຖ້າຫາກວ່າລະບົບລາງນີ້ມັນສາມາດເຊື່ອມຈອດກັນໄດ້, ມັນກໍຈະເຮັດໃຫ້ການຂົນສົ່ງສິນຄ້າ, ການເດີນທາງທ່ອງທ່ຽວ, ການໄປມາຫາສູ່ກັນຕ່າງໆນີ້ ມັນກໍຈະສະດວກສະບາຍຫຼາຍຂຶ້ນ. ທີ່ສຳຄັນ, ປະເທດລາວຂອງພວກເຮົານັ້ນກໍຈະໄດ້ຄ່າບໍລິການທາງຜ່ານ ຈາກການໃຫ້ການບໍລິການຄົມມະນາຄົມຂົນສົ່ງກັບປະເທດກຳປູເຈຍໄດ້ເປັນຢ່າງດີ. ນອກຈາກນັ້ນ, ທາງພາກໃຕ້ຂອງປະເທດລາວນັ້ນ ກໍຍັງຈະສາມາດຂົນສິນຄ້າຂອງຕົນເອງນັ້ນອອກໄປຍັງທາງຝັ່ງທະເລໃນປະເທດກຳປູເຈຍໄດ້ເຊັ່ນດຽວກັນ ທ່ານຜູ້ຊົມ. ຄືແຂວງສາລະວັນບໍ, ແຂວງຈຳປາສັກບໍ, ລວມທັງແຂວງສະຫວັນນະເຂດນີ້ນຳນະ, ລົງໄປອັດຕະປື ເຊກອງນີ້ ສາມາດຂົນສົ່ງສິນຄ້າກະເສດນະ ໄປອອກທາງທະເລກຳປູເຈຍໄດ້, ໂດຍສະເພາະແມ່ນຢູ່ທ່າເຮືອຂອງກຳປູເຈຍ ຢູ່ແຂວງຫຍັງເກາະ ແຂວງແກັບເປັນຕົ້ນນີ້ ພວກເຮົາສາມາດຂົນສົ່ງໄປທາງນີ້ໄດ້. ອັນນັ້ນຄືສອງຂົງເຂດການຮ່ວມມືລະຫວ່າງລາວກັບກຳປູເຈຍ, ເຊິ່ງຂ້າພະເຈົ້າຄິດວ່າມັນໜ້າຈະມີຄວາມໝາຍຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມຂອງສອງປະເທດຢ່າງແນ່ນອນ ທ່ານຜູ້ຊົມ. ຖ້າວ່າສອງໂຄງການດັ່ງກ່າວນີ້ປະສົບຜົນສຳເລັດໃນການຮ່ວມມືກັນ. ບັດນີ້ເຮົາມາເບິ່ງການຮ່ວມມືກັນລະຫວ່າງລາວກັບຫວຽດນາມ. ສຳລັບການຮ່ວມມືລະຫວ່າງລາວກັບຫວຽດນາມນີ້ ມີຫຼາຍຂົງເຂດດ້ວຍກັນໃດ໋ທ່ານຜູ້ຊົມ, ການຮ່ວມມືຂອງລາວ ລະຫວ່າງລາວກັບຫວຽດນາມນີ້ນະ. ແຕ່ວ່າຂ້າພະເຈົ້າຈະເວົ້າກ່ຽວກັບການຮ່ວມມືກັນທາງດ້ານຂົງເຂດເສດຖະກິດໃນວິດີໂອນີ້. ການຮ່ວມມືກັນໃນຂົງເຂດທາງດ້ານເສດຖະກິດນີ້ກໍມີຫຼາຍໃດ໋, ບໍ່ວ່າຈະເປັນການເພີ່ມມູນຄ່າການຄ້າ, ການຂົນສົ່ງສິນຄ້າໄປຂາຍໃຫ້ປະເທດໜຶ່ງ ສິນຄ້າຫວຽດນາມຂາຍຍັງປະເທດລາວ, ສິນຄ້າລາວໄປຂາຍຍັງປະເທດຫວຽດນາມນີ້ ອັນນີ້ມັນກໍມີຕົວເລກເພີ່ມຂຶ້ນຢ່າງມີໄນຍະສຳຄັນເດ້. ອັນທີສອງຄື ການເຊັນສັນຍາຮ່ວມກັນ ຫຼືວ່າການຕົກລົງເຫັນດີຮ່ວມກັນໃນການພັດທະນາເສັ້ນທາງລົດໄຟລະຫວ່າງລາວຫວຽດນາມ ແລ້ວກໍການພັດທະນາເສັ້ນທາງດ່ວນວຽງຈັນຮ່າໂນ້ຍ, ການພັດທະນາເສັ້ນທາງຍຸດທະສາດຫຼັກ ບໍ່ວ່າຈະເປັນເສັ້ນທາງເລກ 8, ເສັ້ນທາງເລກທີ 12, ເສັ້ນທາງເລກທີ 9 ແລະກໍເສັ້ນທາງອື່ນໆທີ່ມັນເຊື່ອມຈອດລະຫວ່າງລາວກັບຫວຽດນາມນີ້ນະ. ອັນນີ້ກໍເປັນບຸລິມະສິດສຳຄັນທີ່ລັດຖະບານລາວ ແລະກໍລັດຖະບານຫວຽດນາມນັ້ນ ໄດ້ຕົກລົງເຫັນດີຮ່ວມກັນໃນການພັດທະນາບັນດາໂຄງການເຫຼົ່ານີ້ໃຫ້ສຳເລັດໂດຍໄວ ແລະກໍຕ້ອງເລັ່ງລັດ, ເວົ້າງ່າຍໆວ່າຕ້ອງເລັ່ງລັດ. ບັດນີ້ໂຄງການໜຶ່ງທີ່ຂ້າພະເຈົ້າຢາກເວົ້າເຖິງ ທີ່ຂ້າພະເຈົ້າຄິດວ່າມັນມີຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມຂອງປະເທດລາວເປັນຢ່າງຍິ່ງ, ໂດຍສະເພາະແມ່ນພາກພະລັງງານນີ້. ພາກພະລັງງານນີ້ ບໍ່ວ່າຈະເປັນພະລັງງານໄຟຟ້າ, ຖ່ານຫີນບໍ, ແສງຕາເວັນ, ພະລັງງານລົມບໍ, ອັນນີ້ຖານການຜະລິດຢູ່ໃນປະເທດລາວ, ແຕ່ວ່າລາວເຮົາເອງນີ້ກໍໄດ້ສົ່ງໄປຂາຍຍັງປະເທດຫວຽດນາມ. ເຖິງແມ່ນວ່າຈະມີນັກທຸລະກິດ ຫຼືວ່ານາຍທຶນຂອງຫວຽດນາມນັ້ນເຂົ້າມາລົງທຶນຢູ່ໃນປະເທດລາວກໍຕາມ, ແຕ່ວ່າມັນກໍຍັງເຮັດໃຫ້ປະເທດລາວຂອງພວກເຮົາໄດ້ຜົນປະໂຫຍດເຊັ່ນດຽວກັນ, ໂດຍສະເພາະແມ່ນພວກເຮົາສາມາດໄດ້ສ່ວນແບ່ງ, ໄດ້ເປີເຊັນຈາກການເປັນຫຸ້ນສ່ວນນັ້ນ, ອັນນັ້ນຄືສິ່ງທີ່ພວກເຮົາໄດ້ຢ່າງຊັດເຈນ. ແຕ່ວ່າໂຄງການໜຶ່ງອີກທີ່ສຳຄັນ ນັ້ນກໍຄືໂຄງການທໍ່ສົ່ງນ້ຳມັນຈາກທ່າເຮືອຫວຸງອານຂອງປະເທດຫວຽດນາມມາຍັງປະເທດລາວ, ເຊິ່ງມີໄລຍະທາງປະມານຢູ່ 300 ກິໂລແມັດ ແລະກໍມີມູນຄ່າການລົງທຶນປະມານຢູ່ 300 ລ້ານໂດລາສະຫະລັດນີ້ແຫຼະທ່ານຜູ້ຊົມ. ເຊິ່ງໂຄງການດັ່ງກ່າວນີ້ກໍມີແນວຄິດລິເລີ່ມມາຕັ້ງແຕ່ປີ 2014 ພຸ້ນແຫຼະ, ແຕ່ວ່າມັນຍັງບໍ່ທັນສາມາດກໍ່ສ້າງໃຫ້ສຳເລັດໄດ້ເທື່ອ ແລະ ມາຮອດປັດຈຸບັນນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງ ສປປ ລາວ ນັ້ນ ກໍໄດ້ເລັ່ງລັດ ແລະກໍພະຍາຍາມກະຕຸ້ນໃຫ້ພາກສ່ວນທີ່ໄດ້ຮັບສຳປະທານນີ້ ໂດຍສະເພາະແມ່ນບໍລິສັດ Petro Trading, Petro Trade ເນາະ ຂອງລາວນີ້ນະ ທີ່ໄດ້ຮັບສຳປະທານຈາກລັດຖະບານໄປນັ້ນ ຕ້ອງຂຸ້ນຂ້ຽວລົງມືຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການທີ່ໄດ້ກຳນົດເອົາໄວ້. ເຊິ່ງທໍ່ສົ່ງນ້ຳມັນທີ່ກໍ່ສ້າງຂຶ້ນມານັ້ນ ມີຈຸດເລີ່ມຕົ້ນຈາກທ່າເຮືອຫວຸງອານ ປະເທດຫວຽດນາມ ມາຍັງເມືອງທ່າແຂກ ສປປ ລາວ ແລະ ຄາດວ່າທໍ່ສົ່ງນ້ຳມັນດັ່ງກ່າວນີ້ຈະເຮັດໃຫ້ປະເທດລາວຂອງພວກເຮົາສາມາດຄ້ຳປະກັນໄດ້ກ່ຽວກັບພະລັງງານ ເພື່ອຮັບໃຊ້ໃນການພັດທະນາເສດຖະກິດສັງຄົມຂອງປະເທດລາວ, ໂດຍສະເພາະແມ່ນນ້ຳມັນນີ້ແຫຼະທ່ານຜູ້ຊົມ. ຕໍ່ໄປນີ້ ຖ້າຫາກວ່າປະເທດລາວຂອງພວກເຮົານັ້ນສາມາດນຳເຂົ້ານ້ຳມັນຈາກປະເທດທີສາມ ແລ້ວມາຂຶ້ນໃນທ່າເຮືອຫວຸງອານໄດ້, ບໍ່ຕ້ອງຂົນສົ່ງຜ່ານທາງລົດອີກຕໍ່ໄປແລ້ວທ່ານຜູ້ຊົມ. ພຽງຕັ້ງແຕ່ດູດເຂົ້າທໍ່ສົ່ງນ້ຳມັນນັ້ນ ກໍສາມາດສົ່ງມາເຖິງປະເທດລາວໄດ້ຢ່າງສະດວກ ແລະກໍປອດໄພ. ທີ່ສຳຄັນ ມັນຈະຊ່ວຍຫຼຸດ ຫຼືວ່າຊ່ວຍປະຢັດຕົ້ນທຶນໃນການຂົນສົ່ງໄດ້ນຳອີກໄດ໋ທ່ານຜູ້ຊົມ. ເຊິ່ງນັບຕັ້ງແຕ່ປີ 2014 ນັ້ນ ມີການປະເມີນກັນວ່າຈະຊ່ວຍຫຼຸດຜ່ອນຕົ້ນທຶນການຂົນສົ່ງນັ້ນປະມານຢູ່ 600 ກີບ. 600 ກີບນີ້ໝາຍຄວາມວ່າປະເມີນກັນໃນປີ 2014 ເດ້, ແຕ່ວ່າມາຮອດປັດຈຸບັນນີ້ ເຮົາກໍຕ້ອງມາເບິ່ງນຳກັນວ່າ ມັນໜ້າຈະປະມານຫຼາຍພັນກີບເຕີບແຫຼະຕໍ່ລິດທ່ານຜູ້ຊົມ. ແລະ ຖ້າວ່າໂຄງການນີ້ສຳເລັດ ມັນກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນ ມີເງື່ອນໄຂໃນການນຳເຂົ້ານ້ຳມັນຈາກຕ່າງປະເທດນັ້ນສະດວກສະບາຍຫຼາຍຂຶ້ນຢ່າງແນ່ນອນທ່ານຜູ້ຊົມ. ອັນນີ້ຄືການຮ່ວມມືກັນທາງພາກພະລັງງານລະຫວ່າງປະເທດລາວກັບປະເທດຫວຽດນາມນັ້ນເອງທ່ານຜູ້ຊົມ. ແລະ ຂ້າພະເຈົ້າກໍຫວັງຢ່າງຍິ່ງວ່າໂຄງການດັ່ງກ່າວນີ້ ມັນຈະສຳເລັດຕາມແຜນການທີ່ໄດ້ກຳນົດເອົາໄວ້ ຫຼືວ່າໄດ້ຕັ້ງເປົ້າເອົາໄວ້ຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືການຮ່ວມມືລະຫວ່າງລາວກັບຫວຽດນາມ. ບັດນີ້ເຮົາລອງມາຟັງເບິ່ງກ່ຽວກັບໂຄງການຮ່ວມມືກັນລະຫວ່າງປະເທດລາວກັບປະເທດມຽນມານຳກັນທ່ານຜູ້ຊົມ. ສຳລັບໂຄງການຮ່ວມມືລະຫວ່າງປະເທດລາວກັບປະເທດມຽນມານັ້ນ ເວົ້າລວມແລ້ວມັນກໍມີຫຼາຍເດ້ທ່ານຜູ້ຊົມ. ມີການຮ່ວມມືກັນທາງດ້ານການເມືອງ, ເສດຖະກິດ, ສັງຄົມ, ຄວາມໝັ້ນຄົງ, ການຄ້າ, ການລົງທຶນ, ການຄົມມະນາຄົມຂົນສົ່ງ ແລະກໍພາກພະລັງງານ. ແຕ່ສິ່ງທີ່ຂ້າພະເຈົ້າສົນໃຈຫຼາຍທີ່ສຸດ ທີ່ເພິ່ນປະກາດຮ່ວມມືກັນ ມີສອງຂົງເຂດດ້ວຍກັນທ່ານຜູ້ຊົມ. ມີຫຍັງເກາະ ພາກການຄົມມະນາຄົມຂົນສົ່ງ ແລະກໍພາກພະລັງງານ. ໂດຍສະເພາະພາກພະລັງງານນີ້ ທັງສອງປະເທດນັ້ນກໍໄດ້ມີການເຊັນ MOU ຮ່ວມກັນ ສຶກສາຄວາມເປັນໄປໄດ້ໃນການສ້າງເຂື່ອນກັ້ນແມ່ນ້ຳຂອງ ທີ່ມັນໄຫຼຜ່ານລະຫວ່າງລາວກັບພະມ້ານັ້ນ. ທີ່ສຳຄັນ ຖ້າຫາກວ່າສຳເລັດການສຶກສາຄວາມເປັນໄປໄດ້ຮ່ວມກັນເປັນເວລາ 34 ເດືອນນັ້ນ, ຖ້າຫາກວ່າສຳເລັດ ແລະ ຜົນມັນປາກົດອອກມາວ່າມັນຄຸ້ມຄ່າທີ່ຈະລົງທຶນນັ້ນ, ຂ້າພະເຈົ້າເຊື່ອແນ່ວ່າລັດຖະບານຂອງສອງປະເທດນີ້ຈະເດີນໜ້າ ກໍ່ສ້າງໂຄງການສ້າງເຂື່ອນກັ້ນແມ່ນ້ຳຂອງລະຫວ່າງລາວກັບມຽນມາຢ່າງແນ່ນອນທ່ານຜູ້ຊົມ. ພະລັງງານທີ່ໄດ້ຈາກໂຄງການກໍ່ສ້າງເຂື່ອນນັ້ນ ກໍຈະມີຢູ່ປະມານຢູ່ 2000 ກວ່າກິໂລວັດໄດ໋ທ່ານຜູ້ຊົມ, 2000 ກວ່າກິໂລວັດ ບໍ່ໜ້ອຍໄດ໋. ພະລັງງານທີ່ໄດ້ນັ້ນກໍຈະສົ່ງຂາຍໄປຍັງປະເທດພະມ້າ ແລະກໍຂາຍໄປຍັງປະເທດລາວບາງສ່ວນ, ເຊິ່ງສິ່ງດັ່ງກ່າວນີ້ມັນກໍຈະຊ່ວຍພັດທະນາເສດຖະກິດສັງຄົມຂອງສອງປະເທດໄດ້ນຳອີກໃນລະດັບໜຶ່ງໄດ໋ທ່ານຜູ້ຊົມ. ມັນຈະສາມາດຊ່ວຍຫຼຸດຜ່ອນຄວາມທຸກຍາກທີ່ມັນເກີດຂຶ້ນ ແລະກໍຊຳເຮື້ອມານານນັ້ນໄດ້ນຳອີກໄດ໋ທ່ານຜູ້ຊົມ. ພ້ອມກັນນັ້ນ, ລັດຖະບານລາວກັບລັດຖະບານມຽນມານັ້ນ ກໍຍັງໄດ້ມີການເຊັນ MOU ສຶກສາຄວາມເປັນໄປໄດ້ໃນການເປີດເສັ້ນທາງຄົມມະນາຄົມຂົນສົ່ງລະຫວ່າງກັນ, ໂດຍສະເພາະແມ່ນເປີດເສັ້ນທາງຄົມມະນາຄົມຂົນສົ່ງຈາກປະເທດລາວ ໄປຍັງທ່າເຮືອຂອງປະເທດພະມ້າ ຢູ່ຝັ່ງຂອງມະຫາສະໝຸດຫຍັງເກາະ ມະຫາສະໝຸດອິນເດຍ, ບໍ່ແມ່ນມະຫາສະໝຸດປາຊີຟິກເດີທ່ານຜູ້ຊົມ, ມະຫາສະໝຸດອິນເດຍ, ໂດຍສະເພາະແມ່ນທ່າເຮືອທະວາຍ, ເຊິ່ງທ່າເຮືອດັ່ງກ່າວນັ້ນກໍເປັນນັກທຸລະກິດຂອງຈີນ ແລະກໍຂອງຣັດເຊຍເປັນຜູ້ເຂົ້າມາສຳປະທານ ແລະກໍລົງທຶນ. ຖ້າຫາກວ່າພວກເຮົາສາມາດບັນລຸຂໍ້ຕົກລົງ ຫຼືວ່າສາມາດເຮັດ MOU ແລະກໍພັດທະນາເສັ້ນທາງການຄົມມະນາຄົມຂົນສົ່ງລະຫວ່າງລາວກັບມຽນມາໄດ້ສຳເລັດຜົນນັ້ນ, ມັນກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນມີເສັ້ນທາງອອກສູ່ທະເລຂຶ້ນຕື່ມອີກເສັ້ນໜຶ່ງທ່ານຜູ້ຊົມ. ເຫັນບໍ່? ອັນນັ້ນຄືຄວາມສະຫຼາດ ຫຼືວ່າການໃຫ້ຄວາມສຳຄັນຂອງລັດຖະບານລາວ ໃນການຊອກຫາທາງອອກສູ່ທະເລ, ບໍ່ຈຳກັດສະເພາະຫວຽດນາມ, ບໍ່ຈຳກັດສະເພາະກຳປູເຈຍ, ບໍ່ຈຳກັດສະເພາະປະເທດໄທ. ລັດຖະບານລາວໃນປັດຈຸບັນນີ້ກໍພະຍາຍາມຊອກຫາເສັ້ນທາງອອກສູ່ທະເລນັ້ນ ໃຫ້ມັນຫຼາກຫຼາຍເສັ້ນທາງ, ໃຫ້ອັນຜູ້ໃຊ້ບໍລິການ, ໃຫ້ບັນດານັກທຸລະກິດທີ່ເຂົ້າມາຕັ້ງຖານການຜະລິດຢູ່ໃນປະເທດລາວຂອງພວກເຮົານີ້ນະ ສາມາດຂົນສົ່ງສິນຄ້າຂອງຕົນເອງໄດ້, ສົ່ງສິນຄ້າອອກໄປຍັງໜ້ານ້ຳສາກົນນັ້ນ ໄດ້ຫຼາກຫຼາຍຊ່ອງທາງດ້ວຍກັນທ່ານຜູ້ຊົມ. ນອກຈາກເສັ້ນທາງຄົມມະນາຄົມຂົນສົ່ງທີ່ປະເທດລາວຂອງພວກເຮົາກຳລັງຊອກ ແລະກໍສະແຫວງຫາ ເພື່ອຂົນສົ່ງສິນຄ້າອອກສູ່ໜ້ານ້ຳສາກົນໃຫ້ໄດ້ຫຼາກຫຼາຍຊ່ອງທາງແລ້ວ, ປະເທດລາວຂອງພວກເຮົານັ້ນກໍຍັງມີເສັ້ນທາງລົດໄຟລາວຈີນນີ້ໄດ໋, ເຊິ່ງເປັນໂຕກາຣັນຕີ ແລະກໍເປັນໂຕຄ້ຳປະກັນວ່າປະເທດລາວຂອງພວກເຮົານັ້ນ ຫຼືວ່ານັກທຸລະກິດທີ່ເຂົ້າມາລົງທຶນໃນປະເທດລາວຂອງພວກເຮົານັ້ນ ຈະສາມາດຂົນສົ່ງສິນຄ້າຂອງຕົນເອງໄດ້ຢ່າງມີອິດສະຫຼະ ແລະ ໄດ້ຢ່າງມີເສລີ, ຂົນສົ່ງອອກໄປຕ່າງປະເທດ, ບໍ່ວ່າຈະເປັນໄປປະເທດຈີນ, ໄປອາຊີກາງ ແລ້ວກໍໄປສະຫະພາບຢູໂຣບນັ້ນ ໄດ້ຢ່າງສະດວກປອດໄພ, ວ່ອງໄວ ແລ້ວກໍປະຢັດຕົ້ນທຶນໄດ້ນຳອີກດ້ວຍທ່ານຜູ້ຊົມ. ເຫັນບໍ່? ອັນນີ້ຄືແນວຄິດລິເລີ່ມ ແລະກະການປ່ຽນຈຸດດ້ອຍ, ການປ່ຽນແປງຈຸດດ້ອຍຂອງລັດຖະບານລາວ, ການປ່ຽນແປງວິໄສທັດ, ການປ່ຽນຈຸດດ້ອຍຫັ້ນແຫຼະ, ຄັນຊິເວົ້າວ່າປ່ຽນຈາກປະເທດແລນລັອກ ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດໃນອະນຸພາກພື້ນນັ້ນເອງທ່ານຜູ້ຊົມ. ອັນນັ້ນຄືບັນດາໂຄງການໃຫຍ່ໆທີ່ລັດຖະບານລາວຂອງພວກເຮົາໄດ້ຮ່ວມມືກັບປະເທດເພື່ອນບ້ານ, ໂດຍສະເພາະປະເທດກຳປູເຈຍ, ປະເທດຫວຽດນາມ, ປະເທດພະມ້າ ເປັນຕົ້ນ. ອັນນີ້ພວກເຮົາຄົນລາວ ແລະກໍບັນດານັກທຸລະກິດທີ່ເຂົ້າມາລົງທຶນໃຊ້ປະເທດລາວເປັນຖານການຜະລິດນັ້ນ ໜ້າຈະເຫັນໄດ້ຄວາມໝາຍຄວາມສຳຄັນ, ເຫັນຄຸນຄ່າໃນການ ອີ່ຫຍັງເຂົາເອີ້ນວ່າ ຊ່ວຍຜັກດັນຂອງລັດຖະບານລາວນີ້. ເພາະສະນັ້ນ ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນ, ໂດຍສະເພາະພາກທຸລະກິດນີ້ ຈົ່ງຊ່ວຍກັນເປັນເຈົ້າການໃນການຜະລິດສິນຄ້າຢູ່ໃນປະເທດລາວຂອງພວກເຮົານີ້ນະ ໃຫ້ມັນສາມາດສົ່ງອອກໄປຕ່າງປະເທດໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຖ້າບໍ່ດັ່ງນັ້ນແລ້ວ ບັນດາວິໄສທັດ ຫຼືວ່າການທີ່ລັດຖະບານລາວຂອງພວກເຮົານັ້ນໄປເຊັນສັນຍາກັບປະເທດນັ້ນປະເທດນີ້ ໃຫ້ມີທ່າເຮືອສົ່ງອອກສິນຄ້າ, ແຕ່ວ່າບໍ່ມີສິນຄ້າສົ່ງອອກ, ມັນກໍຈະບໍ່ມີຜົນຫຍັງທັງສິ້ນທ່ານຜູ້ຊົມ. ພວກເຮົາຕ້ອງມີສິນຄ້າສົ່ງອອກ, ພວກເຮົາຕ້ອງເປັນຖານການຜະລິດແລ້ວສົ່ງອອກສິນຄ້າ, ມັນຈຶ່ງຈະເຮັດໃຫ້ອັນນ່າ ຄວາມມຸ່ງມາດປາດຖະໜາ ຫຼືວ່າວິໄສທັດ ຫຼືວ່າຈຸດປະສົງຂອງລັດຖະບານນັ້ນບັນລຸເປົ້າໝາຍທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກເວົ້າຢາກເລົ່າ ແລະກໍຢາກບອກໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ ແລະກໍເຂົ້າໃຈນຳກັນໃນວິດີໂອນີ້ທ່ານຜູ້ຊົມ. ສະບາຍດີ.